ລັດຖະມົນຕີກະຊວງການຕ່າງປະເທດລົງເຄື່ອນໄຫວແກ້ໄຂບັນຫາລະເບີດບໍ່ທັນແຕກຢູ່ແຂວງຫຼວງພະບາງ. ວັນທີ 17 ກຸມພາ 2026 ທີ່ແຂວງຫຼວງພະບາງ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ປະທານຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ ສປປ ລາວ ຄສກລ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວວຽກງານຕົວຈິງ ການແກ້ໄຂບັນຫາລະເບີດບໍ່ທັນແຕກຢູ່ແຂວງຫຼວງພະບາງ ເພື່ອຊຸກຍູ້ການກະກຽມຄວາມພ້ອມການເປັນເຈົ້າພາບ ປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່ານຮອບວຽນທີ 3 ທີ່ມີແຜນຈະຈັດຂຶ້ນໃນລະຫວ່າງວັນທີ 13 ຫາ 18 ກັນຍາ 2026. ການລົງເຄື່ອນໄຫວໃນຄັ້ງນີ້, ຄະນະຜູ້ແທນໄດ້ລົງຢ້ຽມຢາມສະໜາມປະຕິບັດຕົວຈິງຢູ່ບ້ານນ້ຳພິກ ແລະ ບ້ານຫາດຄໍ້ ເມືອງປາກອູ່, ເຊິ່ງເປັນພື້ນທີ່ລະເບີດທີ່ບໍ່ທັນແຕກທີ່ຕົກຄ້າງ ແລະ ສະຖານທີ່ດັ່ງກ່າວແມ່ນຈະຖືກກຳນົດເຂົ້າໃນວາລະກະກຽມ ເພື່ອຕ້ອນຮັບການຢ້ຽມຢາມພາກສະໜາມການສຳຫຼວດກວດກູ້ລະເບີດບໍ່ທັນແຕກຂອງຄະນະຜູ້ແທນລະດັບສູງ ໃນໄລຍະກອງປະຊຸມທົບທວນສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່ານຮອບວຽນທີ 3. ໃນໂອກາດດັ່ງກ່າວນີ້, ທ່ານ ທອງສະຫວັນ ພົມວິຫານ ໄດ້ຕິດຕາມການສຳຫຼວດດ້ານເຕັກນິກ ແລະ ການທຳລາຍລະເບີດບໍ່ທັນແຕກທີ່ກວດພົບ, ພ້ອມທັງໄດ້ເນັ້ນໜັກເຖິງຄວາມສຳຄັນຂອງການປະຕິບັດຕາມພັນທະສາກົນ ແລະ ປະສິດທິພາບຂອງການດຳເນີນງານ, ເຊິ່ງເປັນຈຸດສຸມຕົ້ນຕໍຂອງການເຄື່ອນໄຫວວຽກງານໃນການກຽມຄວາມພ້ອມສຳລັບ ສປປ ລາວ ໃນການປະຕິບັດໜ້າທີ່ປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່ານຮອບວຽນທີ 3 ເຊິ່ງກຳນົດຈະຈັດຂຶ້ນໃນລະຫວ່າງວັນທີ 14 ຫາ 18 ກັນຍາ 2026 ທີ່ນະຄອນຫຼວງວຽງຈັນ ພາຍໃຕ້ຫົວຂໍ້ ຊຸກຍູ້ຄວາມຄືບໜ້າໃນການຈັດຕັ້ງປະຕິບັດສົນທິສັນຍາ ເພື່ອສ້າງໃຫ້ໂລກນີ້ປາສະຈາກໄພຂົ່ມຂູ່ຈາກລະເບີດລູກຫວ່ານ. ກອງປະຊຸມຄາດວ່າຈະມີການຕ້ອນຮັບຄະນະຜູ້ແທນປະມານ 700 ຫາ 900 ທ່ານ ຈາກຫຼາຍກວ່າ 150 ປະເທດ. ບົດບາດຂອງພວກເຮົາໃນນາມປະເທດເຈົ້າພາບ ແລະ ປະທານກອງປະຊຸມ ແມ່ນບໍ່ພຽງແຕ່ໜ້າທີ່ທາງການທູດເທົ່ານັ້ນ, ແຕ່ຍັງແມ່ນຄວາມຮັບຜິດຊອບອັນສູງສົ່ງຕໍ່ສາກົນ ທີ່ມີເນື້ອໃນຕິດພັນກັບປະຫວັດສາດ ແລະ ຄວາມໝາຍອັນແຮງກ້າຂອງພວກເຮົາ ເພື່ອອະນາຄົດທີ່ປອດໄພຈາກລະເບີດບໍ່ທັນແຕກ, ທ່ານ ທອງສະຫວັນ ພົມວິຫານ ກ່າວໃນລະຫວ່າງການພົບປະອຳນາດການປົກຄອງແຂວງດັ່ງກ່າວ. ທ່ານລັດຖະມົນຕີຍັງໄດ້ເນັ້ນຕື່ມວ່າ ພາລະກິດນີ້ເປັນການສະໜັບສະໜູນຍຸດທະສາດແຫ່ງຊາດ ການແກ້ໄຂບັນຫາລະເບີດບໍ່ທັນແຕກ ເສັ້ນທາງແຫ່ງຄວາມປອດໄພ 3 2021 ຫາ 2030 ແລະ ການບັນລຸເປົ້າໝາຍການພັດທະນາແບບຍືນຍົງ SDG 18 ເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນປອດໄພຈາກໄພຂົ່ມຂູ່ຂອງລະເບີດບໍ່ທັນແຕກ. ນອກຈາກນີ້, ເນື່ອງໃນໂອກາດວັນສ້າງຕັ້ງໂຄງການເກັບກູ້ລະເບີດແຫ່ງຊາດຄົບຮອບ 30 ປີ 13 ກຸມພາ 1996 ຫາ 13 ກຸມພາ 2026 ທ່ານລັດຖະມົນຕີພ້ອມດ້ວຍຄະນະ ຍັງໄດ້ຢ້ຽມຢາມສູນຂໍ້ມູນຂ່າວສານຂອງໂຄງການເກັບກູ້ລະເບີດແຫ່ງຊາດ UXO ລາວ ຢູ່ແຂວງຫຼວງພະບາງ ແລະ ໂຄງການສະໜັບສະໜູນໂດຍອົງການ Free the Bears ເຊິ່ງສະແດງໃຫ້ເຫັນເຖິງການປະສົມປະສານລະຫວ່າງຄວາມຄືບໜ້າດ້ານມະນຸດສະທຳ ແລະ ທ່າແຮງການທ່ອງທ່ຽວຂອງແຂວງ.